ເຖິງແມ່ນວ່າຄົນອື່ນຈະກ່າວຫາວ່າເຂົາບ້າ, ແຕ່ເຂົາກະທຳໜ້າທີ່ລູກສິດທີ່ດີ, ຕື່ນແຕ່ເຊົ້າເດີນທາງໄກໄປບິນທະບາດກັບພະອາຈານວັດປ່າພູຄໍ້. ສະບາຍດີ FC ແຟນຄລັບ, ມາພົບມາພໍ້ກັນອີກຄລິບໜຶ່ງຊ່ວງສາຍໆ ບ່າຍໆ ກໍແລ້ວກັນເດີ. ເລື່ອງລາວຄລິບນີ້ຈະພາທຸກຄົນໄປຕິດຕາມເນາະ ການຢູ່ທີ່ວັດປ່າພູຄໍ້ຂອງທ້າວພູຜາ ຫຼືວ່າທ້າວມືດເນາະ, ຕ້ອງໄດ້ຮຽນສວດມົນໄລຍະ 1 ເດືອນ ຈຶ່ງຈະສາມາດບວດໄດ້. ມາເບິ່ງແລ້ວລາວຈະຢູ່ໄດ້ ຫຼືວ່າແນວໃດ? ທ່ານຜູ້ຊົມ, ຄລິບນີ້ມີຄຳຕອບ. ເຊິ່ງຫຼາຍຄົນກໍມີປະເດັນດຣາມາ ຫຼັງຈາກທີ່ພູຜາໄປຢູ່ 2 ວັນເທົ່ານັ້ນ. ເພາະວ່າແຕ່ລະຄ່ຳແຕ່ລະຄືນນີ້ເພິ່ນບໍ່ຫຼັບບໍ່ນອນເດ້, ເພິ່ນຈຸດທູບໄຕ້ທຽນ ແລ້ວກະຮຽນສວດໝອກສວດມົນ, ຮຽນຕັ້ງສະມາທິ, ນັ່ງສະມາທິ, ແຜ່ເມດຕົງເມດຕາ ແລະ ທີ່ສຳຄັນກະໄລຟ໌ສົດຍ່າງເລາະໄປເລາະມາ ຈອກນັ້ນເຈນີ້. ກຸຕິທີ່ເພິ່ນຢູ່ກໍມີຫຼາຍໝ່ອງ, ບາງເທື່ອກໍໄປລີ້ຢູ່ໃນຕູບນ້ອຍໆຢູ່ກາງປ່າຜູ້ດຽວ, ບາງທີກໍມາຢູ່ໃນອາຮາມຮ້າງອາຮາມເຮີ້ງຢູ່ໃນວັດຫັ້ນແຫຼະທ່ານຜູ້ຊົມ. ຈຶ່ງເຮັດໃຫ້ຫຼາຍຄົນເບິ່ງແລ້ວກໍວ່າ ບາງຄົນກໍວ່າບໍ່ເໝາະສົມ, ບາງຄົນກໍວ່າເພິ່ນຫຼອນ, ບາງຄົນກໍວ່າເພິ່ນເປັນບ້າ, ຄວນຈະໄປບຳບັດຊະ ດີກວ່າຈະມາຢູ່ໃນນີ້ ວ່າຊັ້ນເດ. ແຕ່ວ່າພູຜາບໍ່ໄດ້ສົນໃຈເດ້. ມື້ນີ້ກໍເປັນມື້ທີສາມບໍ ຕື່ນເດິກລຸກເຊົ້າ ບໍ່ໄດ້ໄປປຸກ ບໍ່ໄດ້ໄປເອີ້ນ, ກຽມຕົນກຽມໂຕ ຍ່າງຕາມຫຼັງມາບິນທະບາດເນາະ, ມາຮັບເອົາຂອງທານຈາກພໍ່ໆແມ່ໆ ປະຊາຊົນຜູ້ທີ່ເພິ່ນມີໃຈໃສສັດທາເລື່ອງພະພຸດທະສາສະໜາ. ລາຍລະອຽດຈະເປັນແນວໃດນັ້ນ ທ່ານຜູ້ຊົມໄປຊົມໄປເບິ່ງຄລິບບັນຍາກາດຕອນເຊົ້າມື້ນີ້ ວ່າທາງພູຜາເຮັດໄດ້ດີຂະໜາດໃດ, ໄປຊົມພ້ອມໆກັນເລີຍ. ທັກທາຍສະບາຍດີເດີ ທາງພໍ່ອອກແມ່ອອກ. ອະນຸໂມທະນາບຸນນຳກັນ. ສະບາຍດີທັງສີ່ຄົນ MC ເກົ່າ ແລະ MC ໃໝ່. ໂອ້ ກະສອບນີ້ ເອົາກະສອບ ມີ ໄປຊື້ຢູ່ຮ້ານເອົາ ຄັນບໍ່ມີນະ. ເປົານະ ທາງສະຫວັນເພິ່ນວ່າກະສອບເນາະ, ທາງບ້ານຈຸນ້ອງລະເຂົາວ່າເປົາ. ເປົາກໍຄືກັນ ເຂົາບາງຄົນກໍຮ້ອງກະເປົາ ບາງຄົນກໍຮ້ອງກະສອບ ສອບໃສ່ເຂົ້າ. ທັກທາຍສະບາຍດີເດີ ສະໄໝເລີ. ກະສອບບໍ່ມີແລ້ວບໍ? ແບ່ງກັນຄົນລະໜ້ອຍ ຈັບໄປແບ່ງເຂົາເຈົ້າ. ຫາຈັບໄລຟ໌ສົດ ແລ້ວກໍຖາມຫຍັງແລ້ວກໍຕອບເລີຍ ໄລຟ໌ສົດ. ໂອ້ຍ ບໍ່ກ້າຕອບ ບໍ່ກ້າ ບໍ່ເປັນຫຍັງ. ອັນນີ້ເປັນອັນມູນນິທິຂອງພໍ່ ຍ່າພໍ່ ວັດພູຜາຄໍ້. ມູນນິທິລຸງໂລດ ເມດຕາທຳຄືກັນ. ອັນນີ້ລົດຂອງພໍ່. ວ່າແລ້ວ ໃຫ້ຄູຈັບກ່ອນ ໃຫ້ຄູຈັບກ່ອນ ເອົາໄປ ໄດ້ລະ ກ່ອນເດີ ໜ້ອຍໜຶ່ງ ຂໍທານ. ເງິນຢູ່ນີ້ເດີ ເງິນ. ເງິນຢູ່ນີ້ເດີ ເງິນນະ ບໍ່ເອົາ ເອົາ. ບໍ່ໄດ້ເຮັດກະ ສິ່ງບໍ່ເຄີຍເຮັດກະໄດ້ເຮັດ. ໃສ່ແຕ່ເງິນ ຂໍເຂົ້າມາຄູບາ. ທັກທາຍສະບາຍດີເບິດສູ່ຄູ່ສູ່ຄົນ. ເຫັນບໍ່ທຸກຄົນ? ສຳລັບໂຕຂ້ອຍກະຄິດວ່າພູຜາເຮັດແບບນີ້ນະ ກະຖືວ່າດີແລ້ວ. ເຖິງແມ່ນວ່າບາງສິ່ງບາງຢ່າງອາດຈະບໍ່ເໝາະສົມເນາະ, ແຕ່ເຮົາກະຕ້ອງຕັກ ກະຕ້ອງເຕືອນ, ເພາະວ່າຄົນບໍ່ຮູ້ ເກີດມາກະຢູ່ໃນປ່າໃນດົງ ເຊື່ອຖືສາສະໜາຜີ, ພໍ່ໃຫຍ່ຮູ້ຄວາມມາ ພໍ່ແມ່ກະພາໄປຖືສາສະໜາຄຣິດ. ແລ້ວຈົນອາຍຸມາປານນີ້ ຈຶ່ງຫັນມາເຂົ້າວັດຟັງທຳ, ຈະໃຫ້ເພິ່ນເປັນ ຈະໃຫ້ເພິ່ນຮູ້ກົດລະບຽບວິໄນ ອັນໃດຄວນບໍ່ຄວນ ເພິ່ນກໍບໍ່ຮູ້ແລ້ວ ເພາະວ່າເພິ່ນເປັນຄົນບ້ານນອກ. ຄັນວ່າເປັນຄົນໃນເມືອງແທ້ ອາຍຸສ່ຳນີ້ນີ້ກໍຈະຮູ້ນະ, ຮູ້ກໍຖືວ່າບໍ່ຮູ້. ຄັນກໍລະນີວ່າບໍ່ເຄີຍຖືສາສະໜາພຸດ ມັນຈະບໍ່ຮູ້ໃດ. ເພາະສະນັ້ນຕ້ອງໃຊ້ເວລາ. ພວກເຈົ້າສັງເກດບໍ່? ພູຜາຈະໄລຟ໌ສົດເກືອບທຸກຄືນທີ່ໄປຢູ່ວັດ, ແຕ່ວ່າບໍ່ເຫັນພະອາຈານຕຳໜິຕິຊົມແບບຮຸນແຮງເລີຍ. ຄືການເຊື່ອຖືສາສະໜາໃດໜຶ່ງນີ້ ມັນຕ້ອງເຊື່ອຖືມາຈາກຈິດຈາກໃຈ, ບໍ່ແມ່ນຢູ່ບໍ່ຢູ່ລະໃຫ້ຄູບາອົງນັ້ນມາເວົ້າ, ໃຫ້ພະອົງນີ້ມາແນະນຳ. ເຈົ້າຕ້ອງເຊື່ອເດີ, ເຊື່ອແລ້ວຊີວິດເຈົ້າຊິມີຄວາມສຸກ. ມັນບໍ່ແມ່ນແນວທາງຂອງສາສະໜາພຸດ. ສາສະໜາພຸດນີ້ ການປະຕິບັດທຳນີ້ ມັນຂຶ້ນກັບໂຕໃຜໂຕມັນ. ແນວທາງຂອງພະພຸດທະເຈົ້າກໍມີຄຳພີໃຫ້ເບິ່ງແລ້ວ, ກໍມີບົດສວດໃຫ້ເບິ່ງແລ້ວ. ເບິ່ງແລ້ວໂຕໃດບໍ່ເຂົ້າໃຈ ກໍຈະໄປຖາມຜູ້ຫຼັກຜູ້ໃຫຍ່ ຜູ້ທີ່ເຂົາຮູ້ກວ່າ. ສ່ວນວ່າຈະສຳນຶກດ້ວຍຈິດດ້ວຍໃຈນັ້ນ, ຈະເຊື່ອຖືດ້ວຍຈິດດ້ວຍໃຈ, ມັນຕ້ອງຂຶ້ນກັບບຸກຄົນດັ່ງກ່າວ. ເພາະສະນັ້ນ ທັງພະອາຈານກໍໜ້າຈະຮູ້ດີ, ປ່ອຍປະໃຫ້ພູຜານີ້ເນາະ ມາລອງສຶກສາດ້ວຍຕົນເອງເບິ່ງ, ລອງສຶກສາ. ຄັນຖ້າພູຜາກະວ່າໄປລອດ 1 ເດືອນກໍຊິບວດໃຫ້. ຄັນກໍລະນີວ່າ ໃຫ້ພູຜາມາຢູ່ ມາກິນ ມານອນ ສຶກສາ ມາຢູ່ອ້ອມອົກອ້ອມກອດຂອງພະພຸດ ພະທຳ ພະສົງແລ້ວ, ຮອດເວລານາທີ ຄັນກໍລະນີວ່າບໍ່ຜ່ານ ກະຊິໃຫ້ລາວກັບບ້ານກັບຊ່ອງ ທ່ານຜູ້ຊົມເອີຍ. ອັນນີ້ກໍເປັນແນວທາງໜຶ່ງ, ແຕ່ວ່າມັນກໍມີຫຼາຍຄົນຢູ່ໃນໂລກໂຊຊຽວ, ຜູ້ໃດເຫັນແລ້ວກໍແມ່ນ ໃນໃຈຂ້ອຍກໍໃຈໜຶ່ງກໍຄິດຢູ່, ບໍ່ມີບາງສິ່ງບາງຢ່າງ ສິ່ງລາວກະທຳໄປກໍອາດບໍ່ເໝາະ ບໍ່ສົມບໍ່ຄວນ, ແຕ່ວ່າໃນຖານະທີ່ພວກເຮົາເປັນຜູ້ຮູ້ກ່ອນ, ເປັນຜູ້ຮູ້ກ່ອນພູຜາ, ສິ່ງແລກທີ່ພວກເຮົາຄວນຈະເຮັດຄືຫຍັງ? ກໍຄວນຈະແນະນຳລາວ, ບໍ່ແມ່ນຈະຮ້າຍຈະດ່າປົກໆເລີຍ, ຄົນບໍ່ຮູ້ຍ່ອມບໍ່ຜິດ ແມ່ນບໍ່ລະ? ອັນນີ້ຄືເລື່ອງລາວລ່າສຸດ ມື້ເຊົ້ານີ້ ພູຜາກໍເຮັດວຽກໄດ້ດີ ບໍ່ຂາດຕົກບົກຜ່ອງ, ເຖິງແມ່ນວ່າຄົນອື່ນຈະວ່າລາວບ້າ ແຕ່ລາວກໍບໍ່ສົນໃຈ, ມຸ່ງໜ້າກະທຳຄວາມດີຕໍ່ໄປ. ສຳລັບຄລິບນີ້ກໍຂໍເອົາໄວ້ສ່ຳນີ້ກ່ອນ ທ່ານຜູ້ຊົມ. ສະບາຍດີ.